ພື່ອເປັນການຕິດຕາມກວດກາໂຄງການກໍ່ສ້າງ World Trade Center ທີ່ຕັ້ງຢູ່ຖະໜົນຄູວຽງ ເມືອງສີສັດຕະນາກ. ດັ່ງນັ້ນ ໃນວັນທີ 16 ທັນວາ, ທ່ານ ສິນລະວົງ ຄຸດໄພທູນ ກົມການເມືອງສູນກາງພັກ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລົງຕິດຕາມໂຄງການ World Trade Center ເຊິ່ງຈະສ້າງເປັນສູນການຄ້າຄົບວົງຈອນທີ່ທັນສະໄໝ ແລະ ເປັນໂຄງການທີ່ໃຫຍ່ກວ່າໝູ່ຢູ່ໃນນະຄອນຫຼວງວຽງຈັນ, ເຊິ່ງພາຍຫຼັງລົງມືກໍ່ສ້າງມາໄດ້ 1 ປີ ແມ່ນມີຄວາມຄືບໜ້າຕາມແຜນການ, ເຊິ່ງເປັນການລົງທຶນຂອງນັກທຸລະກິດຈີນໃນມູນຄ່າເຊັນສັນຍາເບື້ອງຕົ້ນ 5 ລ້ານໂດລາສະຫະລັດ ແລະ ຍັງຈະເຮັດສັນຍາເພີ່ມເຕີມສະເໜີຕໍ່ລັດຖະບານຕື່ມອີກ. ທ່ານເຈົ້າຄອງນະຄອນຫຼວງວຽງຈັນໄດ້ຊີ້ນຳໃຫ້ໂຄງການໄດ້ສ້າງທາງອ້ອມບໍລິເວນສູນການຄ້າ ເພື່ອຊ່ວຍລະບາຍການສັນຈອນທີ່ແອອັດໃນຖະໜົນຄູວຽງ ແລະ ສ້າງບ່ອນພັກບ້ານໃຫ້ໄດ້ມາດຕະຖານ ເພື່ອປ້ອງກັນອັກຄີໄພ. ພ້ອມນີ້ຕ້ອງມີຮ່ອງລະບາຍນ້ຳທີ່ສະອາດ ແລະ ພັດທະນາສິ່ງແວດລ້ອມອ້ອມຂ້າງໃຫ້ກົມກຽວກັນ. ເອົາໃຈໃສ່ເລື່ອງການອຳນວຍຄວາມສະດວກຂອງສູນການຄ້າ ແລະ ເຈົ້າຄອງເຫັນດີສະໜັບສະໜູນນະໂຍບາຍອາກອນພາສີຕາມທີ່ໂຄງການສະເໜີ. ພ້ອມດຽວກັນນີ້, ຫຼາຍພາກສ່ວນຍັງສະເໜີໃຫ້ບໍລິສັດປູກຕົ້ນໄມ້ໃຫ້ຂຽວງາມ ເພື່ອເພີ່ມຄວາມສວຍງາມໃຫ້ແກ່ໂຄງການ ແລະ ປະສານກັບເມືອງເພື່ອຈັດສັນຄວາມເປັນລະບຽບຮຽບຮ້ອຍຂອງການສັນຈອນໃນເວລາຈັດງານຕ່າງໆຂອງສູນການຄ້າ.